ນ້ອງຮັກນ້ອງຈັນກັບນ້ອງຫຼ້າຫຼາຍສ່ຳໃດ? ຮັກເທົ່າທຽບກັນ. ຮັກແຮງ. ແບບຮັກຫຼາຍສ່ຳໃດ? ເວລາເຈັບ ໃຫ້ເຂົາໄປສົ່ງໂຮງໝໍກໍບໍ່ມີໃຜ ມີແຕ່ຖ້າເບິ່ງແນວນັ້ນແຫຼະ. ໂດຍ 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 ໂດຍ. ແລ້ວກະເວລາຍາມ ເນາະ ກາບທັກທາຍສະບາຍດີເດີ. ຄັບ ສະບາຍດີ. ໂດຍ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ມື້ນີ້ບ່າວຕູນກໍມາກັບທີມງານ ໝາຍບ່າວຕຽງທອງ, ບ່າວອະນຸ, ບ່າວເຈັບ, ບ່າວໂກ້ ແລ້ວກໍບ່າວເມກເນາະ. ມາທີ່ບ້ານຕອກສະໝິງ ມາຫານ້ອງຈັນເນາະ. ມາຫານ້ອງຈັນກໍຄືນ້ອງທີ່ບ່າວຕູນກໍບໍ່ເຄີຍມາຫາຈັກເທື່ອເນາະ. ເຄີຍມາແຕ່ບໍ່ເຄີຍຖ່າຍໃຫ້ເບິ່ງຈັກເທື່ອ. ບ່າວເຈັບເຄີຍບໍ່? ຍັງ ໆ. ບ່າວເຈັບກໍຍັງບໍ່ທັນໄດ້ເຄີຍ ແຕ່ວ່າຄລິບນີ້ບ່າວຕູນກັບບ່າວເຈັບໄດ້ຖ່າຍນຳກັນພຸ້ນເນາະ. ຖ້າມີສຽງໃດທີ່ແບບລົບກວນ ຫຼື ແບບບໍ່ຄົບບໍ່ຖ້ວນ ມັນຕິດມັນຂັດ ກໍຕ້ອງຂໍໂທດຂໍອະໄພນຳຫຼາຍເດີເນາະ. ເພາະວ່າບ່າວຕູນກັບບ່າວເຈັບກໍເຄີຍເນາະ ຖ່າຍນຳກັນເນາະ. ກໍໄດ້ຖ່າຍນຳກັນຕະຫຼອດ ກໍຄືປ່ຽນກັນຖາມ ປ່ຽນກັນເວົ້າຊີ້ນະ. ໂອເຄ ບໍ່ເວລາຢາຍຫ່າງເພິ່ນເນາະ ມີແຕ່ຊິໄປຫານ້ອງຈັນເລີຍ. ອັນນີ້ກໍຢູ່ເຮືອນນ້ອງຈັນເນາະ. ໂອເຄ ໄປ. ໂດຍ ສະບາຍດີເດີ. ໂດຍ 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 ສະບາຍດີເດີນ້ອງຈັນ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ອັນນີ້ຄືເອື້ອຍແມ່ນບໍ່? ໂດຍ. ອໍ ເອື້ອຍຂອງນ້ອງຈັນເນາະ. ແມ່ນ. ໂດຍ ໂດຍ ໂດຍ. ຂໍອະນຸຍາດຖາມເດີ ເອື້ອຍມີຊື່ວ່າຈັ່ງໃດ? ເອື້ອຍຊື່ຫອຍ. ຊື່ຫອຍ. ໂດຍ. ໂດຍ ອາຍຸຈັກປີລະ? ອາຍຸ 20 ປີ. 20 ປີ. ໂອ້ ເພິ່ນເປັນເອື້ອຍໃນ 20 ປີ. ແມ່ນ. ແຕ່ວ່າລຸ້ນນ້ອງເຮົາເນາະ. ລຸ້ນນ້ອງຫຼາຍປີ. ແມ່ນ. ລຸ້ນນ້ອງບ່າວເຈັບກັບບ່າວຕູນໄດ້ແນ່. ແມ່ນ. ໂດຍ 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 ໂດຍ. ອ່ະ ຫັນມາທາງນີ້. 20 ປີ ໂດຍ. ມາ ມາທາງນີ້. ໂດຍ. ສະບາຍດີນ້ອງຈັນ. ໂດຍ. ສະບາຍດີ ນ້ອງຈັນ ຄັບ. ໂດຍ. ນ້ອງຈັນອາຍຸ 17 ປີ 18. 18 ປີ. 18 ປີ ມີເນາະ ອີກ. ອໍ ເນາະ ຕົກໃຈ. ອາຍຸ 18 ປີເນາະ. ໂດຍ. ກໍຄືບ່າວຕູນ ບ່າວເຈັບກໍໄດ້ເຫັນແລ້ວນະ ທາງຊ່ອງຂອງບ່າວຕຽງ ບ່າວນົງ ບ່າວລີ ບ່າວຍາວ ກໍຄືມາຮູ້ແລ້ວເລື່ອງລາວຂອງນ້ອງແດ່ ພໍປະມານແລ້ວເນາະ. ໂດຍ. ກໍຄືຢູ່ນຳກັນກັບແມ່ແຕ່ສອງຄົນ ແລ້ວກໍຢູ່ເຮືອນກະຕ໊ອບແບບນີ້ ແລ້ວກໍທີ່ມາທີ່ໄປ ບ່າວຕູນເຊື່ອວ່າຍັງບໍ່ມີໃຜຮູ້ລາຍລະອຽດຫຼາຍປານໃດເນາະ. ແມ່ນ. ມີແຕ່ວ່າບ່າວເຈັບຖາມເລີຍວ່າຈັ່ງໃດແດ່. ຢາກຮູ້ທີ່ໄປທີ່ມາຂອງບ້ານຫຼັງນີ້ ເຮືອນຫຼັງນີ້ນະ ເປັນຫຍັງຄືວ່າມາຢູ່ນີ້ ຜູ້ໃດຕອບກໍໄດ້. ເພາະວ່າເຮືອນແຕ່ກ່ອນເນາະ ເຮືອນກໍບໍ່ໄດ້ໃຫຍ່ ກໍຄືທຸກຄົນເຫັນຫັ້ນແຫຼະ ມັນກໍນ້ອຍ ເຮືອນກະພາກ ຄືມັນກໍບໍ່ໄດ້ໃຫຍ່ ແຕ່ວ່ານ້ອງມາເອົາຜົວຢູ່ບ້ານຕາໜຶ່ມ ພໍດີລາວມາສູ້ທຳອິດ ລາວມາສູ້ແລ້ວນ້ອງມາຢູ່ກຳ ມາຢູ່ກຳແລ້ວໄຟໄໝ້ ໄຟໄໝ້ບໍ່ຮູ້ສາເຫດ ໄຟໄໝ້ຕອນ 2 ໂມງ ແຕ່ວ່ານ້ອງນອນ ນ້ອງກໍບໍ່ຮູ້ສຶກ ມັນລາມທາງຜ້າແອມ ມັນຂຶ້ນບົນຫົວນ້ອງ ພໍດີຄົນອື່ນນອນເບິດ ບໍ່ໄດ້ຍິນ ເຂົານອນແບບປານຕາຍເລີຍນະ ແບບຄືຄົນກອມ ມີແຕ່ນ້ອງສອງຄົນກໍເຈັບ ແມ່ກໍເຈັບຕອນນັ້ນ ນ້ອງກໍຢູ່ກຳ ມີແຕ່ຜົວຢູ່ຂ້າງໆ ແຕ່ຜົວກໍບໍ່ໄດ້ຍິນ ມີແຕ່ນ້ອງໄດ້ຍິນຕອນນັ້ນ. ພໍດີນ້ອງລຸກເບິ່ງ ພໍດີໄຟມັນລາມທາງຫຼັງແລ້ວ ແຕ່ວ່າບ່ອນຕະລຶງມັນບໍ່ໄດ້ລາມ ຖ້າມັນລາມນ້ອງກໍຄືຊິບໍ່ລອດ ແຕ່ວ່ານ້ອງກໍໄດ້ຍິນແນວນັ້ນ ນ້ອງກໍເລີຍປຸກເຂົາວ່າ ລຸກ ໄຟໄໝ້. ພໍດີແມ່ກໍຕື່ນວ່າ ເປັນຫຍັງຄືໄຟໄໝ້? ນ້ອງກໍບໍ່ຮູ້ ເກືອບຊິເອົາໂຕບໍ່ລອດຕອນນັ້ນ. ພໍດີ ພໍດີອ້າຍລູກລຸງຢູ່ຫັ້ນ ເກືອບກໍຊິບໍ່ລອດ. ພໍດີແມວມາເລຍຕີນນັ້ນ ຈຶ່ງລຸກໜີ ບໍ່ມີໃຜຊ່ວຍໄດ້. ອໍ ຍ້ອນແມວມາເລຍຕີນຈຶ່ງໄດ້ຮູ້ເມື່ອບໍ່? ໂດຍ. ແຕ່ວ່າແມວຊ່ວຍຊີວິດໄດ້ ແມວ ແມວຊ່ວຍ. ເນາະ ພໍດີບໍ່ມີໃຜໄດ້ຊ່ວຍຕອນນັ້ນ ແຮ່ງກຳລັງເຂົ້ານອນ ຕອນ 2 ໂມງກາງຄືນ. ໂດຍ ໂດຍ ໂດຍ. ບັດເຂົາໝົດ ບໍ່ໄດ້ເອົາ ບໍ່ໄດ້ເຫຼືອອີ່ຫຍັງຈັກຢ່າງ. ເຄື່ອງຂອງໄໝ້ເບິດເລີຍ. ໄໝ້ເບິດ. ລູກນ້ອຍກໍເກືອບຊິບໍ່ໄດ້ເອົາ ບຸນແຕ່ອີ່ແມ່ຫາບເອົາໄປກ່ອນ. ແຮ່ງນ້ອງກໍຕື່ນແຕ່ກຳໃໝ່ໆ. ເທິງໂຕສັ່ນ ເທິງຜິດກຳນຳ ກໍເລີຍມາຢູ່ໃນກະຕູບໂຕນີ້ ນີ້ກໍດິນເຂົາ. ໂດຍ ເຮືອນທີ່ໄຟໄໝ້ຫັ້ນ ເຮືອນປະມານແບບໃດ? ປະມານແບບໃດ? ເຮືອນຄືນ້ອງສັນຍາ ແຕ່ວ່າເຮືອນພວກນ້ອງມັນນ້ອຍກວ່ານັ້ນອີກ. ກະພາກຂຶ້ນກະຊິລົ້ມແລ້ວນະ ແບບເຂົາເຮັດໃຫ້ແບບມັນອີ່ຫຍັງຫັ້ນ ແບບຢຽບກະຄືຊິຕົກ. ໂດຍ ອັນນີ້ຄືສາເຫດທີ່ ພໍດີບ້ານໄຟໄໝ້ ອັນກໍເລີຍຢືມ ຂໍເຂົາ ຢືມດິນເຂົາມາຢູ່ ດິນລຸງ. ໂດຍ ຢູ່ ໄດ້ຢູ່ນີ້ແລ້ວ ພໍດີໄດ້ 2 ປີ ນ້ອງໄປຢູ່ກັບຜົວ ເຮົາຢູ່ນີ້ບໍ່ມີດິນຊິເຮັດຊິສ້າງ ໄປຢູ່ກັບຜົວ. ຕອນນີ້ນີ້ ນ້ອງໄປຢູ່ກັບຜົວແລ້ວແມ່ນບໍ່? ໂດຍ. ບັດມື້ນີ້ເດ ເປັນຫຍັງ ມື້ນີ້ນ້ອງມາເຮັດວຽກ ມາປູກມັນ. ອໍ ມາເຮັດວຽກ. ນອນຢູ່ນີ້ບໍ່? ນອນຢູ່ເຮືອນຫຼັງນີ້ເລີຍບໍ່? ຕອນມາກໍໄດ້ນອນຢູ່ນີ້ບາງຄັ້ງ ບາງເທື່ອກໍໄປນອນເຮືອນລຸງ. ອໍ ກໍຄືຈັ່ງຊີ້ເນາະ ພີ່ນ້ອງເນາະ ກໍຄືທາງອີຮອຍນີ້ ກໍຄືນ້ອງຮອຍຊັ້ນຊະ ເຮົາກໍ ແມ່ນ ເຮົາເປັນອ້າຍເນາະ ຄືນ້ອງຮອຍນີ້ ທຳອິດນີ້ແມ່ນອອກຜົວ ຜົວມາຊູ້ເນາະ. ໂດຍ. ບັດເຮືອນໄຟໄໝ້ ໄປຢູ່ນຳຜົວບັດນີ້. ໂດຍ. ໄປຢູ່ນຳຜົວປຸບ ກໍເລີຍເຫຼືອແຕ່ນ້ອງຈັນກັບແມ່ຢູ່ນີ້ ແຕ່ວ່າຕອນນີ້ເວລານີ້ຄືມາເຮັດວຽກຢູ່ນີ້. ໂດຍ. ມາປູກມັນຢູ່ນີ້. ແມ່ນ. ກໍເລີຍບໍ່ໄດ້ມານອນ ມາຢູ່ກັບນ້ອງຈັນກັບແມ່. ໂດຍ. ເນາະ. ເປັນຫຍັງຄືວ່າຕອນນັ້ນ ເປັນຫຍັງຄືວ່າຕອນນັ້ນເຄີຍມາສູ່ອັນນີ້ ແຕ່ວ່າບັດໄຟໄໝ້ແລ້ວນ້ອງໜີ ເປັນຫຍັງ? ແມ່ນ ຄ້າຍໆຄືແບບບັດໄຟໄໝ້ແລ້ວໄປຢູ່ນຳຜົວ ເປັນຫຍັງ? ແບບບໍ່ມີເຮືອນຢູ່ ແບບນ້ອງກະທຸກ ເອື້ອຍກະເຮັດຫຍັງບໍ່ໄດ້ ຊ່ວຍນ້ອງບໍ່ໄດ້ ໄປຢູ່ນຳຜົວກະບໍ່ແມ່ນຊິລວຍ ທຸກຄືກັນ ຢູ່ນຳກັນກະແບບບໍ່ມີດິນເຮັດ ດີກວ່າແບບຍ້າຍແບບໄປຢູ່ນຳຜົວ ພໍໄດ້ມີເງິນຄຳ ໄດ້ຊ່ວຍນ້ອງນຸ່ງພໍ່ແມ່ດຳ 10 20 ພັນກະເອົາ. ອໍ ສະແດງວ່າຢູ່ນຳຜົວກໍທຸກ ຢູ່ນີ້ກໍທຸກ. ໂດຍ. ເປັນຫຍັງຄືບໍ່ທຸກນຳກັນຢູ່ນີ້ເລີຍກັບນ້ອງສາວ? ຕອນນັ້ນບໍ ນ້ອງເຂົາແບບ ເຂົາວ່າໄປຢູ່ກັບເຂົາ ນ້ອງກໍເລືອກຫຍັງບໍ່ໄດ້. ຄືວ່ານ້ອງຕັດສິນໃຈບໍ່ໄດ້ຊ່ວງນັ້ນ. ອໍ ໂດຍ ຕັດສິນໃຈບໍ່ໄດ້. ຢ້ານວ່າແບບຜົວເຂົາຢາກແຕ່ງບໍ່ ຫຼືວ່າຈັ່ງໃດ ເພາະວ່າຢູ່ນີ້ກໍບໍ່ມີບ່ອນຢູ່ແລ້ວນະ. ກໍເລີຍພາກັນໄປຢູ່ຫັ້ນ ແຕ່ວ່າກໍບໍ່ຖິ້ມບໍ່ປະ. ແມ່ນ. ນ້ອງກັບແມ່ແມ່ນບໍ່? ໂດຍ. ມີເງິນມີຄຳກໍສົ່ງມາ. ໂດຍ. ໂດຍ. ເນາະ ຄືນີ້ຄືສາເຫດທີ່ເຮືອນໄຟໄໝ້ເມື່ອກີ້ເນາະ. ແມ່ນ ກໍເລີຍມາຢູ່ອາໄສບ່ອນນີ້ ອາໄສບ່ອນນີ້. ສາເຫດເກີດຈາກຢູ່ກຳ ນອນບໍ່ໄດ້ຮູ້ເມື່ອ ໄຟລຸກລາມຈາກໄຟຢູ່ກຳຫັ້ນເນາະ ກໍປະມານນັ້ນ. ລຸກລາມທັງຢູ່ກຳກໍບໍ່ຮູ້ ແບບມັນລາມໄປທາງຫຼັງ ແບບບ່ອນຢູ່ ບ່ອນນ້ອງນອນບໍ່ໄດ້ ແບບບໍ່ໄດ້ໄໝ້ນະ ວ່າຊັ້ນ ມັນລາມແບບທາງຫຼັງ ມັນຂຶ້ນແບບຂຶ້ນທາງຫົວ ແບບເທິງ ທາງເທິງເລີຍ ແບບທາງເທິງກໍມີແບບກະພາກເຂົາເຮັດ. ແບບມັນໄໝ້ເລີຍ. ມັນລາມທາງຫຼັງ. ໂດຍ ບໍ່ໄດ້ລາມທາງໜ້າ. ໂດຍ ຖ້າລາມກໍນ້ອງກໍຊິຄົງຊິບໍ່ລອດຫັ້ນແຫຼະ. ດີແຕ່ນ້ອງຜູ້ດຽວຮູ້ສຶກເມື່ອຕອນນັ້ນ ເຂົາບໍ່ໄດ້ຮູ້ສຶກເມື່ອ ຈົນໄຟແບບມັນລຸກລາມແຮງ ແລ້ວຈົນແບບມັນຮຸ່ງແບບມັນແດງແລ້ວນະ ຈົນໂຕເບິດ ແລ້ວນ້ອງຈຶ່ງປຸກເຂົາ. ໂດຍ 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 ໂດຍ. ເຄື່ອງຂອງໄໝ້ເບິດ. ບໍ່ເຫຼືອຊາກເລີຍ ສະມານຳແບບມັນລາມໃສ່ເຮືອນເຂົາ ເຂົາປັບໃໝ່ຊ້ຳ ແຮ່ງບໍ່ມີເງິນອີກ. ໂດຍ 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 ໂດຍ. ໂດຍ ອໍ ອັນນີ້ກໍມັນຢາກອັນນີ້ແລ້ວພີ່ນ້ອງ ມັນຕ່ຳເດ້ນີ້. ແມ່ນ. ໜັງຈັບຍັງ ຄືນີ້ມັນຮົ່ວເດ້ ບໍ່ແມ່ນສີໜ້າເດ້ ຮົ່ວເດ້ນີ້. ເວລາຝົນຕົກນີ້ເຮັດຈັ່ງໃດ? ກໍຄືຢາກຖາມນ້ອງຈັນບັດນີ້ ເວລາຝົນຕົກນີ້ພວກນ້ອງເຮັດຈັ່ງໃດເຮືອນນີ້? ຝົນຕົກບໍ່? ກໍຢູ່ນີ້ແຫຼະ ບໍ່ໄດ້ໄປໃສ. ຢູ່ນີ້ເນາະ ເວລາຝົນແຮງຈັ່ງຊີ້. ຝົນແຮງກໍຊິໄດ້ອອກໄປຢູ່ເຮືອນເຂົາ. ຝົນແຮງໄປຢູ່ເຮືອນເຂົາ. ໂດຍ. ມັນຮົ່ວບໍ່ນະ? ຮົ່ວ. ນອນໄດ້ບໍ່ກາງຄືນນີ້? ບໍ່. ບໍ່ໄດ້ເນາະ. ເນາະ ພີ່ນ້ອງເນາະ ຄືເຮືອນນ້ອງຈັນ ກາງຄືນ ບາງທີລົມພັດແຮງກະບໍ່ໄດ້ນອນກໍມີຢູ່ ຢູ່ຖ້າເບິ່ງແບບນັ້ນແຫຼະ. ນີ້ມັນດັງແຮງ ຄືວ່າແອ້ມດ້ວຍຜ້າບັດເລີຍ ຜ້າບັດເລີຍ ເນາະ ທົ່ວນີ້ເລີຍ. ປະຕູນີ້ຢາກອອກທາງໃດກໍໄດ້ແມ່ນບໍ່? ປະຕູນີ້ມີທຸກບ່ອນ ທຸກແຈ ທຸກຊອກ ທຸກມຸມ. ແມ່ນ ອັນນີ້ແມ່ນເຍາະ ແມ່ນເຍີຍ ພີ່ນ້ອງເອີຍ. ແມ່ນ ເນາະ ແລ້ວ ເອົາ ບ່າວເຈັບຊິເວົ້າຫຍັງ ເວົ້າເລີຍ. ແລ້ວກະມີເລື່ອງຂ້ອງໃຈກໍຄື ບ່າວເຈັບກັບບ່າວຕູນນີ້ ນັບແຕ່ມານີ້ນະ ບໍ່ເຄີຍເຫັນໜ້າພໍ່ ບໍ່ຮູ້ວ່າພໍ່ເປັນຈັ່ງໃດນະ ຢາກ ຢາກຮູ້ສາເຫດ ເປັນຫຍັງຄືບໍ່ເຫັນພໍ່ເລີຍນະ. ແມ່ນ. ກໍເລີຍຢາກ ຖ້າສົມມຸດວ່າພໍ່ເສຍຫຍັງກໍຂໍສະແດງຄວາມເສຍໃຈລ່ວງໜ້າເລີຍເນາະ. ເພາະວ່າໄປຖາມແນວນີ້ນະ ມັນກໍບໍ່ດີແນ່ ໄປຖາມແນວປົມໃຈ ປົມໃຈເຂົາເອີ້ນ. ຂໍອະນຸຍາດຖາມ ໃຜສະດວກເລົ່າ ຫຼືວ່າ ພໍ່ໄປໃສ ພໍ່ຄືບໍ່ເຫັນ? ພໍ່ປະຕັ້ງແຕ່ພວກນ້ອງຍັງນ້ອຍພຸ້ນ ປະແບບມີຜູ້ສາວ ປະໃຫ້ແມ່ຢູ່ຄົນດຽວ ນ້ອງກໍຍັງນ້ອຍ ຈື່ແນ່ບໍ່ແນ່ ພວກນ້ອງນ້ອຍຕອນນັ້ນ ແບບຢູ່ນຳພໍ່ ແບບພໍ່ແບບໄປມີຄົນໃໝ່ ແບບແມ່ນອນຜູ້ດຽວ ເຮັດວຽກຜູ້ດຽວ ແບບເຂົາບໍ່ຮັກ ຍ່າກໍບໍ່ຮັກ ບາງມື້ກໍໄດ້ກິນເຂົ້າ ບາງມື້ກໍບໍ່ ສຳມະນຳຕອນຍັງນ້ອຍນ້ອງ ບາງມື້ກໍໄດ້ນອນເຮືອນ ບາງເທື່ອຢາກນອນໃສກໍນອນແຖວກະລາງ ແຖວກວນ. ເປັນຫຍັງຄືວ່າເຮັດຈັ່ງຊັ້ນ? ບໍ່ມີເຮືອນນອນ? ມີ ແຕ່ວ່າແບບເຂົາບໍ່ຮັກ ເຂົາບໍ່ໃຫ້ ເຂົາບໍ່ໃຫ້ຢູ່ ບາງຄັ້ງ ສຳມະນຳບັດແມ່ພາໜີກໍໜີແຖວຫ້ວຍແຖວຮ່ອງ ເກືອບຕົກແຖວຜີປາສາອີ່ຫຍັງ. ເປັນຫຍັງຕ້ອງໜີ? ໜີແລ້ວເຂົາບໍ່ ແບບເຂົາໄລ່ ແບບເຂົາບໍ່ມັກ ເຂົາມີແບບເມຍໃໝ່ ເຂົາຊິພໍປະ ເຂົາບໍ່ປະອີ່ແມ່. ອໍ ພໍ່ແມ່ຂອງຜົວໄລ່ບໍ່? ບໍ່ ພໍ່ເພິ່ນໄລ່ ເພາະວ່າແມ່ເພິ່ນໄປຢູ່ນຳພໍ່ຕອນນັ້ນ. ອໍ ໂດຍ ແຕ່ວ່າຄອບຄົວຂອງພໍ່ຫັ້ນບໍ່ມັກແມ່ແມ່ນບໍ່? ໂດຍ ເຂົາບໍ່ມັກ. ອໍ ແບບຍ່າກໍບໍ່ມັກ ແບບແມ່ເຮັດວຽກ ໂດຍ ເຂົາບໍ່ໄດ້ເອົານ້ອງ ແບບບໍ່ໄດ້ເບິ່ງ. ໂດຍ ຢາກຮູ້ວ່າ ທີ່ພໍ່ປະນີ້ ກ່ອນໜ້ານັ້ນ ກ່ອນທີ່ໄຟໄໝ້ນີ້ບໍ່ ຫຼືວ່າ? ດົນແລ້ວ ແຕ່ພວກນ້ອງຍັງນ້ອຍ. ໂດຍ ໂອ້ ຕັ້ງແຕ່ຍັງນ້ອຍພຸ້ນເນາະ. ໂດຍ ຕັ້ງແຕ່ນ້ອງຜູ້ຫຼ້າກະແມ່ກຳລັງຖືພາ 3 ເດືອນ. ອໍ ພວກນ້ອງນີ້ ເນາະ ນີ້ກະແບບໄປຢູ່ເຮືອນພໍ່ເຖົ້າ ຢູ່ເມືອງກະລຶມ ຢູ່ຫັ້ນກະ ເຂົາບໍ່ຢາກເບິ່ງຄືກັນ ຢູ່ກະຢູ່ເຮືອນຄົວ ເຂົາຢູ່ເທິງ ພວກນ້ອງ ໃຜກໍບໍ່ມີ ຢູ່ມືດ. ໂດຍ ເວົ້າສັ້ນໆ ກິນມືດ ເວລາກາງຄືນກໍຢູ່ມືດ. ສະແດງວ່ານີ້ ເປັນຫຍັງຈຶ່ງຕັດສິນໃຈອອກມາຈາກ ຈາກຫັ້ນມາຢູ່ນີ້ອີກ? ຢູ່ນີ້ມີພໍ່ຂອງແມ່ເດ້. ຢູ່ນີ້ມີແບບມີພໍ່ເຖົ້າ. ຕອນນັ້ນແຫຼະ ຕອນນັ້ນແມ່ຍ້າຍແຕ່ພຸ້ນມາຢູ່ເຮືອນຂອງພໍ່. ເຮືອນພໍ່ຫັ້ນ ຢູ່ກະມີແມ່ລ້ຽງຂອງພໍ່ຂອງແມ່ຢູ່ຫັ້ນ ແຕ່ເຂົາບໍ່ຢາກໃຫ້ຢູ່ ເລີຍຍ້າຍ ເລີຍລົງເຮືອນອອກມາຢູ່ພີ້. ອໍ ມາຢູ່ນີ້ກະມາຢູ່ກັບແມ່ ແລ້ວກະມີລູກອີກ ຢູ່ກັບແມ່ ສາມຄົນແມ່ນບໍ່? ໂດຍ ມີລູກສາມ ສີ່ຄົນ ສີ່ບໍ່? ສີ່ກັບແມ່ສາມ ຂ້ອຍສາມຄົນ. ນັ້ນແຫຼະ ລູກສາມຄົນ ພໍດີແມ່ໜຶ່ງ ພໍດີເປັນສີ່ເນາະ. ໂດຍ ອໍ ເຮັດເອງບໍ່ເຮືອນ ຫຼືວ່າຫາພີ່ນ້ອງເຮັດໃຫ້ຕອນນັ້ນ? ເຂົາເຮັດໃຫ້ ພີ່ນ້ອງເຮັດ ພີ່ນ້ອງເຮັດໃຫ້ເນາະ. ໂດຍ ໂອ້ ຮູ້ສຶກວ່າຄອບຄົວນີ້ ຮູ້ສຶກວ່າທຸກມາແຕ່ນັບແຕ່ນ້ອຍ. ເກີດມາທຸກເລີຍນະ. ທຸກເລີຍ. ແມ່ນ ເກີດມາທຸກເລີຍ. ທຸກ ມາເຈີທຸກຍັງບໍ່ພໍ ເຮືອນໃໝ່ອີກ ເຮືອນໃໝ່ອີກ ທັງໆທີ່ບໍ່ມີ ພໍ່ກໍບໍ່ມີ. ແມ່ນ ແບບ ຄືວ່າຮູ້ແລ້ວ ຄືແມ່ນີ້ລາວໄປແລ້ວ ລາວພາລູກນີ້ທຸກຍາກເລີຍ. ແມ່ນ ທຸກຍາກທີ່ສຸດ ຍັງບໍ່ພໍ ກໍໄປເຈີໄຟໄໝ້ອີກ. ໂດຍ ແມ່ນ ກໍເລີຍມາເຈີ ມາຢູ່ເຮືອນແບບນີ້. ແມ່ນໆ ນະ. ເຈົ້າ ພີ່ນ້ອງເນາະ ບໍ່ຈັກຊິພັນລະນາເລີຍພີ່ນ້ອງເນາະ. ໂດຍ ແມ່ນ ຖ້າໃຜເຄີຍເຈີແບບນີ້ ຄືຊິຮູ້ສຶກແບບນີ້ນະ ຮູ້ສຶກວ່າໜັກເຕີບ. ໃຜບໍ່ເຄີຍເຈີຄືພວກນ້ອງ ຊິບໍ່ຮູ້ຄວາມທຸກຕັ້ງແຕ່ນ້ອຍຈົນໃຫຍ່. ເຂົ້າໃຈ ເຂົ້າໃຈ. ຢາກຮູ້ວ່າ ໃນເມື່ອວ່າເຮົາແນ່ຂາດຄວາມຮັກຈາກພໍ່ ແມ້ແຕ່ໄດ້ຮັບຈາກແມ່ ຢາກຮູ້ຄວາມຮູ້ສຶກນີ້ເປັນແນວໃດ? ເອົາ ຜູ້ເປັນເອື້ອຍເລົ່າກ່ອນເບິ່ງ. ຮູ້ສຶກແບບໂດດດ່ຽວ ແບບເບິ່ງເຂົາມີພໍ່ ຕົວເອງບໍ່ມີພໍ່ ແບບຢາກເອີ້ນພໍ່ກໍບໍ່ຄືເຂົາ ມີແຕ່ແມ່ ຢູ່ກັບແມ່ ເວລາຍາມທຸກຍາມເປັນກໍບໍ່ມີໃຜຊ່ອຍ ມີແຕ່ຊ່ອຍກັນເອງ. ໂດຍ ເວລາເຈັບ ໃຫ້ເຂົາໄປສົ່ງໂຮງໝໍກໍບໍ່ມີໃຜ ມີແຕ່ຖ້າເບິ່ງແນວນັ້ນແຫຼະ. ໂດຍ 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 ແລ້ວກະເວລາຍາມບໍ່ມີເດ້ ຂອງກິນບໍ່ມີ ເຂົ້າສານບໍ່ມີຫຍັງ ບໍ່ມີ ພວກນ້ອງເຮັດຈັ່ງໃດ? ໄປຫາຜັກ ກິນແຕ່ຜັກ. ໂດຍ ບາງຄັ້ງກະໄປຫາຂຸດມັນ ກິນແຕ່ມັນ. ໂດຍ ເອົາປະທັງຊີວິດເນາະ. ໂດຍ ອໍ ພີ່ນ້ອງ ແຮງຕອນນ້ອງຂ້ອຍຍັງນ້ອຍຜູ້ລະ ເພິ່ນຫິວເຂົ້າແຮງ ອີ່ແມ່ຕົວະລາວວ່າ ຕົວເອງຊິໄປຂໍເຂົ້າຄົນອື່ນ ນ້ອງກໍຫິວເຂົ້າ ແບບຫິວອີ່ຫຼີລໍ ແມ່ຂ້ອຍຕົວະວ່າຕົວເອງຊິໄປຂໍ ບັດເມືອແລ້ວບໍ່ເຫັນ ນ້ອງກໍວ່າແມ່ຢູ່ໃສເຂົ້າ ແມ່ຂ້ອຍໄຫ້ເລີຍວ່າບໍ່ມີລູກ ພາກັນໄຫ້ໝົດສີ່ຄົນ. ໂດຍ ແລ້ວຢາກຮູ້ວ່າໃນເມື່ອນ້ອງຮອຍ ນ້ອງເປັນເອື້ອຍ ນ້ອງຮັກນ້ອງຈັນກັບນ້ອງຫຼ້າຫຼາຍສ່ຳໃດ? ຮັກເທົ່າທຽບກັນ. ຮັກແຮງ. ຮັກຫຼາຍສ່ຳໃດ? ຮັກ 100 ແຮງຢູ່ ມີແຕ່ສາມຄົນ. ຕອນອີ່ແມ່ປະ ພວກຂ້ອຍຢູ່ກັບປ້າ ລາວໄປຫາເງິນ ບາງຄັ້ງກໍໄດ້ ບາງຄັ້ງກໍບໍ່ໄດ້ ຢູ່ສາມຄົນ ນ້ອງຂ້ອຍເຈັບພຸ້ນລະ ບໍ່ຮູ້ຊິເຮັດຈັ່ງໃດ ໄປຂໍຢາເຂົາ ເຂົາກໍບໍ່ໃຫ້ ມີແຕ່ຖ້າເບິ່ງ ສາມຄົນພາກັນໄຫ້ຢູ່ເຮືອນ ເຂົ້າຊິກິນກໍບໍ່ມີ. ໂດຍ ນ້ອງຈັນ ເຄີຍບໍ່ ເອື້ອຍຮອຍນີ້ ແບບວ່າລາວຮັກນ້ອງ ແລ້ວອີ່ຫຍັງແບບວ່າ ຄືສົມມຸດຂອງກິນ ລາວຍອມອົດເພື່ອໃຫ້ພວກນ້ອງ ເຄີຍບໍ່? ເຄີຍ. ເຄີຍ. ລອງເລົ່າໃຫ້ຟັງແດ່ ເປັນແນວໃດຕອນນັ້ນ? ຕອນແມ່ໄປເຮັດວຽກຢູ່ເຊ ຢູ່ກັນສາມຄົນ ບໍ່ມີຫຍັງກິນ ລາວໃຫ້ເງິນປະມານ 5000 ບໍ ບໍ່ມີຫຍັງກິນເລີຍ ລາວໃຫ້ 5000 ໃຫ້ຊື້ກິນ ບາງທີກໍກິນບໍ່ອີ່ມ ກິນສາມຄົນ ກິນແຕ່ໝີ່ ບາງທີກໍໃຫ້ນ້ອງຫຼ້າກິນຜູ້ດຽວກໍມີ. ອໍ ຄືເງິນ 5000 ກີບນີ້ແບບວ່າ ແບບຢ້ານວ່າກິນບໍ່ອີ່ມ ກໍເລີຍໃຫ້ແຕ່ນ້ອງຫຼ້າກິນຜູ້ດຽວ ແນວນັ້ນບໍ່? ໂດຍ. ອໍ ພີ່ນ້ອງເນາະ ເນາະ ພີ່ນ້ອງເນາະ ບ່າວເຈັບມີຫຍັງຊິຖາມບໍ່? ແລ້ວຈັກຊິຖາມແລ້ວພີ່ນ້ອງເອີຍ. ຕັ້ງແຕ່ນ້ອຍຈົນໃຫຍ່ ບໍ່ເຄີຍໃຊ້ຄຳວ່າພໍ່ຄືເຂົາເລີຍ. ບໍ່ເຄີຍໃຊ້ຫຍັງ? ບໍ່ເຄີຍໃຊ້ຄຳວ່າພໍ່. ຕັ້ງແຕ່ນ້ອຍຈົນໃຫຍ່ບໍ່ເຄີຍໃຊ້ຄຳວ່າພໍ່. ບໍ່ເຄີຍໃຊ້ຄຳວ່າພໍ່ເລີຍນະ. ອໍ ກໍຄືແບບ ແຕ່ນ້ອຍເກີດມາແມ່ປະກັນກັບພໍ່ນ້ອງນີ້ບໍ່ເຄີຍເຫັນໜ້າຊ້ຳ. ຍົກຕົວຢ່າງວ່າ ພໍ່ຍ່າງມາ ພໍ່ຍ່າງມານີ້ ມີຜູ້ໃດຈື່ພໍ່ ຄິດວ່ານະ? ບໍ່. ຕົວຢ່າງວ່າພໍ່ຍ່າງມາທາງນີ້ ຕົວຢ່າງວ່າ ເອົ້າ ບ່າວຕູນເປັນພໍ່ນີ້ ຮູ້ສຶກວ່າຈື່ບໍ່? ບໍ່. ບໍ່ຈື່ເລີຍ. ບໍ່ເຄີຍເຫັນໜ້າພໍ່ຕັ້ງແຕ່ນ້ອຍ. ຄິດບໍ່ ຢາກເຫັນໜ້າພໍ່? ຄິດ. ຢາກຢູ່. ຄິດຢູ່. ບໍ່ເສຍໃຈຫຼືບໍ່ທີ່ລາວເຄີຍຖິ້ມ ເຄີຍປະນະ? ເສຍໃຈຢູ່ ແຕ່ວ່າກໍຍັງຮັກຄືເກົ່າ ເຖິງລາວຊິປະຊິຖິ້ມ ແຕ່ພວກນ້ອງກໍບໍ່ລືມບຸນຄຸນລາວ. ວ່າລາວເຮັດໃຫ້ພວກນ້ອງເກີດເນາະ. ໂດຍ. ລາວຄືພໍ່. ອໍ ຮູ້ສຶກວ່ານ້ອງຄືລູກກະຕັນຍູວ່າຊັ້ນຊະ ບໍ່ລືມບຸນຄຸນຂອງພໍ່ ເຖິງວ່າພໍ່ຊິປະລູກຫັ້ນນະ. ແມ່ນ ຄ້າຍໆຄືນ້ອງໆແຍກແຍະກັນໄດ້ຫັ້ນນະ ວ່າ ແມ່ນ ເລື່ອງຂອງຜູ້ໃຫຍ່ກັບເລື່ອງເດັກນ້ອຍຫັ້ນນະ. ແມ່ນ. ເພາະວ່າຜູ້ໃຫຍ່ປະກັນມັນບໍ່ໄດ້ກ່ຽວກັບເດັກນ້ອຍ ເດັກນ້ອຍຊິຮັກໃຜ ຊິຢູ່ກັບໃຜ ມັນກໍເລື່ອງຂອງເດັກນ້ອຍ ປະມານນັ້ນ. ແມ່ນ ແຕ່ວ່າພໍ່ນີ້ເຄີຍມາຈັກເທື່ອລະ? ເຄີຍມາ ບໍ່ເຄີຍມາ ນັບແຕ່ນ້ອຍເລີຍ ບໍ່ເຄີຍເຫັນ. ບາງທີລາວ ຂໍໂທດເດີ ບາງທີລາວເສຍຊີວິດອີ່ຫຍັງໃນນີ້ນັ້ນນະ ລາວຍັງບໍ່ຄິດວ່າ ຕອນລາວເສຍຊີວິດກັບພວກນ້ອງກໍບໍ່ຮູ້ເລີຍນະ ລາວຢູ່ໄກ. ໂອ້ ລາວໄປຢູ່ໃສດຽວນີ້? ລາວຢູ່ພຸ້ນ ເຂດ 7 ເຂດ 8 ຢູ່ເມືອງກະລຶມພຸ້ນ. ໂອ້ ພວກນ້ອງກໍໜີມາຕັ້ງ ອັນນັ້ນ ຂໍອະນຸຍາດຖາມແດ່ ພໍ່ຫັ້ນຊື່ຫຍັງ? ແມ່ນ. ພໍ່ບໍ? ຊື່ຊຳ. ຊື່ຊຳ. ຢູ່ບ້ານໃດ? ບ້ານອາໂລຍ. ຊື່ຊຳ ບ້ານອາໂລຍ. ບາງທີທີມງານເຮົາໄດ້ໄປ. ແມ່ນ ທີມງານເຮົາໄດ້ໄປ ເຮົາຊິຖາມຫາ. ຊື່ລັບເພິ່ນຊຳ ບັດຊື່ໂຕເຂົາເຄີຍເອີ້ນຫັ້ນ ອາຍີກ. ອາຍີກ. ແມ່ນ. ອາຍີກກັບ ໂດຍ ພໍ່ຊຳກັບພໍ່ອາຍີກ. ແມ່ນ ຖາມຕົງໆເລີຍ ຖ້າທີມງານເຮົາມີໂອກາດໄດ້ໄປ ຢາກຮູ້ບໍ່ເລື່ອງລາວຂອງພໍ່? ຢາກຮູ້. ຢາກຮູ້ເນາະ. ແລ້ວທີມງານເຮົາຊິພະຍາຍາມ ຊິພະຍາຍາມ ຖ້າໄດ້ໄປຄືຊິພະຍາຍາມຕາມຫາ ເດີພີ່ນ້ອງເດີ ບາງທີໄດ້ໄປ ບາງທີໄດ້ໄປກໍຊິຕາມຫາ. ເພາະວ່າທີມງານເຮົາກໍບໍ່ມີທຶນນະ ຊິໄປນີ້ນັ້ນຫາ ແມ່ນ ບໍ່ມີດອກ. ບາງທີຄັນນ້ອງມີບຸນ ບາງທີໄດ້ໄປຫັ້ນນະ. ແມ່ນ ປະມານນີ້ ເຮົາກໍຊິຖາມໃຫ້ ໂດຍ ພໍ່ຊຳ ແລ້ວກໍພໍ່ ອາຍິກ ອາຍິກ ກໍຄືສອງ ສອງຊື່ ສອງຊື່ພີ່ນ້ອງເນາະ. ໂດຍ ເນາະ ກໍຄືສອງຊື່ພີ່ນ້ອງເນາະ. ກໍຖາມເມື່ອກີ້ນີ້ກໍ ອ້າຍຂໍໂທດຫຼາຍໆເດີ ຖ້າພວກອ້າຍໄດ້ຖາມເລື່ອງມັນຕ່ຳໃຈ ເລື່ອງມັນທຸກໃຈ ເລື່ອງມັນຕ່ຳໃຈໃນອະດີດນະ. ແຕ່ຜູ້ອ້າຍຈຳເປັນຕ້ອງໄດ້ຖາມ ເພາະວ່າບໍ່ແມ່ນແຕ່ຜູ້ອ້າຍຢາກຮູ້ FC ເພິ່ນກໍຢາກຮູ້ວ່າທີ່ມາທີ່ໄປ ມາຢູ່ແນວນີ້ຍ້ອນຫຍັງ ຢູ່ແຕ່ກັບແມ່ນະຈັ່ງຊີ້ຍ້ອນຫຍັງ ຢູ່ເຮືອນກະຕ໊ອບນີ້ຍ້ອນຫຍັງ ພໍ່ແມ່ພີ່ນ້ອງເພິ່ນກໍຢາກຮູ້ຫັ້ນນະ ແມ່ນ ຈຳເປັນຕ້ອງໄດ້ຖາມເນາະ. ໂດຍ ຫວັງວ່າ FC ຈະເຂົ້າໃຈ ແມ່ນ ໃນສິ່ງທີ່ເຮົາຖາມ ແມ່ນ ປ້າ ມັນຢາກລຸ ແມ່ນ ອັນນີ້ແປ້ນເລື່ອຍເອງບໍ່ນີ້ ຫຼືວ່າຈັ່ງໃດ? ແປ້ນເຂົ້າສວຍ ເຂົ້າສວຍຕອນໄຟໄໝ້ ໂອ້ ໂຕບ້ານບໍ່ສວຍ ຫຼືວ່າພີ່ນ້ອງ? ຂອງບ້ານ ບ້ານມາສວຍຕອນໄຟໄໝ້ເນາະ. ໂດຍ ຖືວ່າໂອເຄພີ່ນ້ອງເນາະ ຍັງມີໝູ່ບ້ານກະສາມັກຄີຢູ່. ແມ່ນ. ກາງຄືນນີ້ຮຸ່ງບໍ່ໄຟນີ້? ຮຸ່ງຢູ່ ຕອນ ຕອນເຂົ້າ ຢູ່ເຮືອນ ເຮືອນຫຼັງນີ້. ແຕ່ວ່າບ່າວເຈັບແມ່ນຢູ່ເພິ່ນຊ່ອຍ ແຕ່ວ່າກໍຍັງອີຕົນນ້ອງເພິ່ນບໍ່ໄດ້ ເພາະວ່ານີ້ແອມກໍມີຜ້າບັດພີ່ນ້ອງເອີຍ. ຜ້າບັດ ຢາກເຂົ້າທາງໃດກໍເຂົ້າພີ່ນ້ອງເນາະ ປະຕູເຕັມ. ນີ້ ນີ້ຄືນ້ອງ ແຕ່ວ່າອັນນີ້ຖາມຕົງໆ ແບບບອກຕົງໆເດີ ແບບ ຮູ້ສຶກວ່ານ້ອງຈັນໄດ້ຮັບຄວາມຮັກຫຼາຍກ່ອນເອື້ອຍ. ຍ້ອນຫຍັງວ່າຄືວ່າຈັ່ງຊັ້ນ? ນ້ອງຈັນນີ້ລ່າເລີງ ເປັນຫຍັງ? ແບບຮູ້ສຶກວ່ານ້ອງຈັນນີ້ລ່າເລີງຫັ້ນນະ ແບບບໍ່ໄດ້ຄິດແບບວ່າເສຍໃຈແຮງ ແບບລ່າເລີງ. ບ່າວຕູນຄິດວ່ານີ້ນ້ອງຈັນໄດ້ຮັບຄວາມຮັກຈາກເອື້ອຍ ແລ້ວກໍຈາກແມ່. ແມ່ ໄດ້ຮັບຄວາມອົບອຸ່ນຫັ້ນນະ ໄດ້ຮັບຄວາມອົບອຸ່ນຫັ້ນນະ ຈາກແມ່ແລ້ວກໍຈາກເອື້ອຍ. ເພາະສະນັ້ນນ້ອງຈັນຈຶ່ງແບບມີຄວາມລ່າເລີງແດ່ຈັກໜ້ອຍໜຶ່ງຈັ່ງຊີ້. ແຕ່ວ່າເອື້ອຍນີ້ຮູ້ສຶກວ່າຮັບຄວາມຮູ້ສຶກ ແລ້ວກໍແບກພາລະຫຼາຍທີ່ສຸດ ຫຼາຍທີ່ສຸດ ເພາະວ່າເອື້ອຍເພິ່ນເລີຍເກີດມານະ ຕອນທີ່ທຸກຍາກ. ແມ່ນ ຜູ້ທີ່ເອື້ອຍກົກຕ້ອງໄດ້ຮັບຢູ່ແລ້ວຫັ້ນນະ. ແມ່ນ ເປັນແມ່ຜູ້ທີສອງຂອງນ້ອງ. ແມ່ນ ແລ້ວກໍ ເປັນແມ່ເປັນພໍ່ໄດ້ນະເອື້ອຍນະ. ຈັ່ງໃດກໍສູ້ໆເດີ. ແລ້ວກໍຢາກຖາມນ້ອງຈັນເນາະ ຕອນນີ້ນີ້ນ້ອງຄິດຢາກໄດ້ອີ່ຫຍັງຫຼາຍທີ່ສຸດ ແບບວ່າຈຳເປັນທີ່ສຸດ? ສິ່ງທີ່ ຊິເສີມຄຳຖາມຂອງບ່າວເຈັບເດີ ນ້ອງຢາກໄດ້ຫຍັງແບບວ່າທີ່ຈຳເປັນທີ່ສຸດ ຮູ້ສຶກວ່າໃນຊີວິດນີ້ຢາກໄດ້ອັນນີ້ ຢາກໄດ້ອັນນັ້ນ ສິ່ງທີ່ແບບວ່ານ້ອງຄິດວ່າລາຄາມັນບໍ່ແພງ ແຕ່ວ່າສຳລັບນ້ອງ ນ້ອງຊື້ບໍ່ໄດ້ ຢາກໄດ້ຫຍັງ? ຢາກໄດ້ເຮືອນຫຼັງງາມຢູ່ກັບແມ່. ອໍ ໄດ້ ເພາະເຮືອນຫຼັງເກົ່າ ເວລາລົມ ຫຼືວ່າຝົນຕົກ ມັນຈະຢູ່ບໍ່ໄດ້. ອໍ ເອົາເນາະ ຄືຈັ່ງຊີ້ ສົມມຸດຄັນມີຜ້າກະຈາດກໍເອົາບໍ່? ຖ້າສົມມຸດຜູ້ໃຫຍ່ໃຈດີເພິ່ນມີຢາກຊ່ອຍນະ. ເອົາ ເອົາເນາະ ຜ້າກະຈາດນີ້ ຜ້າກະຈາດຊ່ຳແອມໄດ້ນະ ແບບບໍ່ໃຫ້ແອມອັນນີ້ເນາະ. ໂອເຄ ລໍຖ້າ ບໍ່ເຈັບບໍ່ຕູນ ຖືກເລກ ຖືກເລກກ່ອນ ຊື້ໃຫ້ເລີຍ ພາວະນາມື້ອື່ນເດີ. ແຕ່ຕອນນີ້ນີ້ບໍ່ມີ ຄັນມີມັນຊິເຮັດເຮືອນໃໝ່ແລ້ວ 400. ແມ່ນໆ ກໍມີແຕ່ຝາກແລ້ວເນາະ. ໂດຍ ຝາກນ້ອງຈັນເດີ ພີ່ນ້ອງເດີເນາະ ອີ່ຕົນເນາະ ສ່ຳຜ້າກະຈາດ ໂອເຄ ໂອເຄແລ້ວ ຄິດວ່າຜ້າກະຈາດ ແລ້ວກໍສັງກະສີແຜ່ນດຽວນີ້ ມາແທນໃສ່ນີ້. ໂອ້ ຄັນຊິວ່າແຜ່ນດຽວ ຄັນກະເທີໄດ້ປ່ຽນ ກໍຕ້ອງປ່ຽນ ເນາະ ພີ່ນ້ອງເອີຍ. ມາປ່ຽນແຜ່ນນີ້ຖືວ່າໂອເຄແລ້ວນະ ມາປ່ຽນແຜ່ນນີ້ນະ ນີ້ເອົາອອກແລ້ວກໍໃສ່ແຜ່ນໃໝ່ປຶບ ເທົ່ານັ້ນກໍຮົ່ວ ເທົ່ານັ້ນກໍຮົ່ວບໍ່? ຮົ່ວແບບ ໂອ້ ແບບໝົດເລີຍ. ອໍ ມັນຈະ ທາງເທິງເຂົາບໍ່ໄດ້ອັນນັ້ນ ບໍ່ໄດ້ລົບ ບໍ່ໄດ້ລົບ ມີແຕ່ນັ້ນນີ້ ມີແຕ່ຊ້ອນກັນ ຊ້ອນໃສ່ ແລ້ວກໍຊ້ອນກັນ ມີແຕ່ຊ້ອນກັນ ຊ້ອນກັນຈັ່ງຊີ້ ແບບນີ້ ບໍ່ໄດ້ລົບ ເຂົາບໍ່ໄດ້ລົບ ສົມພໍແລ້ວມັນຮົ່ວເນາະ ພີ່ນ້ອງ. ມັນຂີ້ໝ້ຽວນີ້ກໍອັນນັ້ນ ຖືກນ້ຳ ເວລາລົມແຮງໆນີ້ ບໍ່ຢ້ານບໍ່? ຢ້ານ. ບັດເຮືອນຄົວຢູ່ໃສ? ທາງຫຼັງ ເຮືອນຄົວທາງຫຼັງ ພີ່ນ້ອງນະ ກໍຄືທາງຫຼັງດ້ານພຸ້ນ ພີ່ນ້ອງເອີຍ. ນີ້ ດ້ານນີ້ ພີ່ນ້ອງ ກໍລາຍລະອຽດກໍຢູ່ນຳຄລິບຂອງທີມງານກໍມີກັນ ທີມງານກໍໄດ້ຖ່າຍເນາະ. ມາກໍຂຶ້ນເຮືອນເລີຍ ພີ່ນ້ອງເອີຍ ໄລ່ອອກເບິ່ງ ບໍ່ໄດ້ຮັບເຊີນ. ພີ່ນ້ອງ ອ່ະ ມາບໍ່ຫຼາຍຍາຍຫ່າງ ກໍກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ນ້ອງເອື້ອຍ ເອື້ອຍໄປກິນເຮືອນລຸງ. ທີມງານເຮົາກໍມີຢູ່ ມີ ດຽວໃຫ້ເອົາໄປເອົາບໍ່ ຫຼືວ່າບໍ່ຈະໄປເອົາບໍ່? ບໍ່ ໃຫ້ບ່າວຕູນໄປເອົາກໍໄດ້. ໂອເຄ ຄັນຊັ້ນກໍບ່າວຕູນຊິຍ່າງໄປເອົາຂອງກິນກ່ອນ ມັນກໍແມ່ນຂອງກິນດອກ ຖົງຢາງຊີບເພິ່ນເອີ້ນ. ແມ່ນ ຖົງຊີບ ຖົງຊີບຫັ້ນນະ ກໍພໍໄດ້ອັນນ່າ ມື້ແລງນີ້ແຫຼະ ໄດ້ກິນມື້ແລງນີ້ ພີ່ນ້ອງເນາະ. ອ່ະ ມີແຕ່ບ່າວຕູນກໍຊິຍ່າງໄປເອົາຂອງກິນກ່ອນເນາະ. ບ່າວຕູນກະຊິໄປເອົາຖົງຊີບໃຫ້ທາງນ້ອງຈັນກັບນ້ອງຮອຍ ຄືສອງເອື້ອຍນ້ອງເພິ່ນ ພີ່ນ້ອງເອີຍເນາະ. ຄືຖົງຊີບນີ້ແມ່ນຂອງບ່າວອານົງ ກໍຄືທາງຜູ້ໃຫຍ່ໃຈດີເພິ່ນຝາກມາໃຫ້ທາງບ່າວອານົງ ພີ່ນ້ອງເອີຍເນາະ. ໂທ້ ໂທ້ ອັນທີສອງ ຄິດວ່າສຳຄັນທີ່ສຸດນີ້ ນ້ອງຢາກໄດ້ອັນໃດ? ໄດ້ເຂົ້າ. ຢາກໄດ້ເຂົ້າ. ໄດ້ເຂົ້າ. ໂອເຄ ຖືວ່າຖືກປະເດັນພີ່ນ້ອງເນາະ ເພາະວ່າທຸກຄົນຕ້ອງການເຂົ້າ ຄັນບໍ່ມີເຂົ້າແລ້ວຢູ່ບໍ່ໄດ້ພີ່ນ້ອງເນາະ. ແມ່ນຢູ່ໄດ້ເຮືອນ ແຕ່ວ່າບໍ່ມີເຂົ້າແລ້ວກໍຢູ່ບໍ່ໄດ້ພີ່ນ້ອງເນາະ. ທີ່ສຳຄັນກໍຄືເຂົ້ານີ້ເນາະ. ເຂົ້າຫັ້ນແຫຼະພີ່ນ້ອງເນາະ. ໂອເຄ ກໍບໍ່ມີຫຍັງຫຼາຍ ປະມານນີ້ພີ່ນ້ອງເນາະ. ນີ້ເດີ ອັນນີ້ແມ່ນຂອງເຄື່ອງທີ່ຜູ້ໃຫຍ່ເພິ່ນຝາກໃຫ້ມາໃຫ້ທາງບ່າວອານົງ. ທາງບ່າວອານົງ ແຕ່ວ່າທີມງານເຮົາກໍມາສານຕໍ່ ມາເປັນສະພານບຸນ. ແມ່ນໆໆໆ ເນາະ ກໍຄືມາແບ່ງປັນ ມາແບ່ງກັນຫັ້ນນະ ທີມງານເຮົາກໍແບ່ງກັນຄືກັນຫັ້ນນະ ແບ່ງກັນໃຫ້ ແບ່ງກັນຈ່າຍຫັ້ນນະ. ແມ່ນໆ. ແຕ່ວ່າຜູ້ໃຫຍ່ອັນນີ້ກໍເພິ່ນຢູ່ຕ່າງປະເທດ ທາງສະຫະລັດອາເມລິກາພຸ້ນແຫຼະ ກໍຄືຂອງແມ່ຄຣິສໂຕ ຊິມມາລາວົງ. ແມ່ນ ນະ ກໍຄືລອງແກະເບິ່ງເລີຍເບິ່ງເອື້ອຍ ມີຫຍັງແດ່ຢູ່ຫັ້ນ. ມີຜັກ ມີໝາກເຜັດນະ ນີ້ ມີໝີ່. ອ້າຍນົງເພິ່ນຈັດໃຫ້ບໍ່? ແມ່ນ ອ້າຍນົງເພິ່ນຈັດໃຫ້ມື້ນັ້ນກັບບ່າວໂກ້. ແມ່ນ ນີ້ ສັນໄລ ນ້ຳມັນ ນີ້ ເອື້ອຍວ່າບໍ່ທັນໄດ້ກິນເຂົ້າ ເຈາະກິນເລີຍນີ້ ເຈາະກິນເລີຍ. ເອົາ ໃຫ້ລູກນຳ ໃຫ້ລູກໃຫ້ເຕົ້ານຳເດີ. ຂອບໃຈເດີ. ໂດຍ ລູກໄດ້ມານຳບໍ່? ມາ. ໂດຍ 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 ເຫຼືອນ້ອງຈັນ. ໂດຍ ໂດຍ. ພໍ່ແມ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດທີ່ຊ່ວຍພວກນ້ອງ ຊ່ວຍນ້ອງ ນ້ອງຈັນ ທີ່ມາຊັບພອດ ທີ່ໃຫ້ເຄື່ອງຂອງ ນ້ອງກໍດີໃຈພູມ ໄປ. ຂອບໃຈຫຼາຍໆເດີ FC ທັງຫຼາຍ ພໍ່ແມ່ໃຈບຸນທຸກທ່ານທີ່ຊ່ວຍເຫຼືອນ້ອງຈັນ ທີ່ຊັບພອດນ້ອງຈັນ ທີ່ໃຫ້ເຄື່ອງຂອງ ທີ່ໃຫ້ເງິນຄຳ ຂໍໃຫ້ຢູ່ດີມີແຮງ ມີຄວາມສຸກ ສຸຂະພາບເຂັ້ມແຂງ ຂໍໃຫ້ຢູ່ສຸກກິນສຸກ ສະໜຸກສະບາຍ ເງິນທອງໄຫຼມາເທນ້ຳ ເໝືອນເທນ້ຳເທທ່າ ສາທຸ. ໂດຍເນາະ. ເອົາ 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 ກໍມີແຕ່ວ່າເອື້ອຍຍັງບໍ່ທັນກິນເຂົ້າ ກໍນີ້ ໝີ່ເອົາໄປຕົ້ມກິນເລີຍ. ໂດຍ. ໝີ່ນີ້ເອົາໄປຕົ້ມກິນເລີຍ ນີ້ ນີ້ ອັນນີ້ກໍເຈາະກິນເລີຍ ເຈາະກິນເລີຍຕົວນີ້ ນີ້ເນາະ. ອັນນີ້ກໍຄືເຄື່ອງຂອງທາງແມ່ໃຫຍ່ໃຈບຸນຢູ່ຝັ່ງອາເມລິກາພຸ້ນແຫຼະ ກໍຄືຄົນລາວເຮົານີ້ແຫຼະ. ເພິ່ນໄປຢູ່ອາເມລິກາ ແຕ່ວ່າເພິ່ນຝາກເງິນໃຫ້ບ່າວອານົງ ໃຫ້ບ່າວອານົງເປັນສະພານບຸນ ແຕ່ວ່າກໍເປັນເບິດນັ້ນແຫຼະ ທີມງານເຮົານີ້ແຫຼະ. ກິນ ກິນ ກິນເນາະ. ນ້ອງກໍກິນ ກິນ ນ້ອງກິນ ກິນໂລດ ນ້ອງຈັນກິນໂລດ ຄັນຈະກິນ. ອັນນີ້ເຂົ້າເຈົ້າເດີນີ້ເດີ ເຂົ້າເຈົ້າເດີນີ້. ນີ້ເກືອ ມີເກືອ ມີແປ້ງນົວຄົບ. ມີເກືອ ແປ້ງນົວຄົບ ຢູ່ນີ້ແຫຼະ ແນ່ ແນ່ ມີແຟັບໄວ້ຊື້ເຄື່ອງ ໄວ້ຊື້ ໄວ້ຊັກເຄື່ອງນະ. ກໍປະມານນີ້. ບ່າວຕູນ ບ່າວເຈັບ. ໂດຍ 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 ໂດຍ. ຂໍໃຫ້ສຸຂະພາບເຂັ້ມແຂງ. ໂດຍ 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 ໂດຍ. ຢູ່ດີກິນດີ. ໂດຍ ໂດຍ ໂດຍ. ຂໍໃຫ້ໄດ້ເງິນຄຳລວຍ ໆ ໂດຍ. ມາຊ່ວຍເຫຼືອນ້ອງຈັນ. ໂດຍ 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 ສາທຸ ໂດຍ ຂອບໃຈ ຂອບໃຈ. ເອົາ ມີແຕ່ວ່າຈັ່ງຊັ້ນລະເດີ ແຕ່ວ່າຊິກັບກ່ອນເນາະ. ໂດຍ ໂດຍ ເພາະວ່າທີມງານເຮົາກໍຖ້າຢູ່. ແມ່ນ ທີມງານເຮົາກໍຖ້າແລ້ວ ຢູ່ຫັ້ນກໍຊິເມືອແລ້ວ. ເກງໃຈອ້າຍເພິ່ນ. ມືດຄ່ຳແລ້ວ ມັນຊິຄ່ຳແລ້ວນະ. ໂດຍ ຂອບໃຈ FC ທຸກຄົນເດີ ຂອບໃຈ FC ທັງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດເນາະ. ຂອບໃຈທີມງານຂອງບ່າວເຈັບ ບ່າວອານົງນຳເບິດທຸກຄົນ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ. ສຸຂະພາບເຂັ້ມແຂງ ຢູ່ດີກິນສຸກ. ໂດຍ. ສາທຸ. ໂດຍ ທີ່ສຳຄັນ ຢ່າງທີ່ສຳຄັນກໍຄືຜູ້ໃຫຍ່ໃຈບຸນເພິ່ນກຳລັງເບິ່ງເຮົາຢູ່ ອວຍພອນເພິ່ນ ຂອບໃຈເພິ່ນ. ຂອບໃຈທາງຜູ້ໃຫຍ່ໃຈບຸນທຸກຄົນນຳເດີ ທີ່ຊ່ວຍເຫຼືອນ້ອງຈັນມາຫຼາຍເທື່ອແລ້ວເນາະ. ຂອບໃຈຫຼາຍໆ ຂໍໃຫ້ສຸຂະພາບເຂັ້ມແຂງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ໂດຍ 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 ໂດຍ. ເອົ້າ ບໍ່ຫຼາຍຢາຍຫ່າງ ເຮົາມັນຊິຍືດ ມັນຊິຍາວ ກໍມີແຕ່ຊິກັບກ່ອນ. ກັບແລ້ວກໍຊິຖ່າຍອ້ອມໆກ່ອນ. ແມ່ນ ຊິຖ່າຍອ້ອມໆເຮືອນກ່ອນ. ໂອເຄ ແລ້ວພວກອ້າຍຊິກັບກ່ອນເດີ. ໂດຍ ໂດຍ ຈັ່ງໃດກໍສູ້ໆ ໂດຍ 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 ສູ້ໆ ແຕ່ຊິກັບກ່ອນ. ໂດຍ. ເນາະ ພີ່ນ້ອງເອີຍ ອັນນີ້ກໍຄືອັນນ່າ ກໍຄືລັກສະນະເຮືອນຂອງນ້ອງຈັນເນາະ ກໍຄືນີ້ຫ້ອງຄົວເຂົາເຈົ້າຢູ່ນອກຈັ່ງຊີ້ ຖ້າຝົນຕົກມາກໍຈະຖ້ວມເລີຍ ນີ້ຈັ່ງຊີ້ແຫຼະ ຖ້າຝົນຕົກມາຄືຖ້ວມຫ້ອງຄົວເລີຍ ຫ້ອງຄົວຈະຢູ່ນີ້ເນາະ. ກະບໍ່ວ່າແຕ່ຫ້ອງຄົວ ຫ້ອງອັນນັ້ນກະຄືກັນ ດຽວບ່າວຕູນຊິຖ່າຍຮູບພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ກະທຸກຍາກແຮງ ທຸກຍາກອີ່ຫຼີພີ່ນ້ອງເນາະ.